ນີ້ເລີຍ ໜໍ່ໃໝ່ໆ ສົດໆ ເລີຍ ໜໍ່ໃໝ່ໆ ສົດໆ ນ້ຳແຈ່ວເດັດໆ ເລີຍມື້ນີ້. ໄປເບິ່ງຕອນກິນເລີຍ. ສະບາຍດີທຸກຄົນ ມາ ມື້ນີ້ຕົ້ມໜໍ່ໄມ້ ມື້ນີ້ຕົ້ມໜໍ່ໄມ້ ພາເຂົ້າປ່າມື້ນີ້ ມີແຕ່ຜັກມື້ນີ້ ຕົ້ມໜໍ່ໄມ້ກັບແຈ່ວກະປິ ເມນູກິນຫຼິ້ນມາເດີມື້ນີ້ ມາເດີ ມາເດີ ມາແຊບໆ ນຳກັນ. ເອົາລະໄດ໋ນີ້. ໂອ້ ຜັກເຮົາມີຫຼາຍຢ່າງນີ້ ໃສ່ເຂົ້າປຸ້ນໄປນຳ. ມາ ເອົາກ່ອນລະໄດ໋ນີ້. ມາ ເຜັດໆ ຈັກບາດ ນ້ຳແຈ່ວເດັດໆ ຈັກບາດ. ຜັກເຮົາກໍມີ ລືມບອກ ສະຫຼັດກອບເໝືອນກັນ ບົວລະພາ ແລ້ວກໍຜັກບົ້ງ ອັນນີ້ແມ່ນຂຽບທອງເນາະ. ໜໍ່ໄມ້ອ່ອນໆ ຫວານຮະ. ມາເດີ ມາເດີ ນີ້ ໂອ້ຍ ປຸ້ນ ເອົາ ທຸລັກທຸເລນິດໜຶ່ງທຸກຄົນ. ໜໍ່ໄມ້ຫວານໆ ນີ້ ເອົາມາເມື່ອວານນີ້. ທັງບ່ວງທັງຊອກ ບໍ່ມຸມມືກໍ. ນ້ຳແຈ່ວເບົາ. ໃຊ້ມືເລີຍທຸກຄົນເດີ. ຍັງຄາຍຢາແກ້ນະ ຍັງບໍ່ຄັກ. ເປັນຜັກບົ້ງນະ. ສຸດໆ. ຫໍ່ມາໜຶ່ງທຸກຄົນ ຫໍ່ມາໜຶ່ງ. ນີ້ເນາະ ຫໍ່ດີເລີຍ. ກິນໄດ້ບໍ່ລະບາດນີ້? ບົວລະພານີ້ກໍຫຼາຍໆ ບໍ່ເບິດຈັກເທື່ອ ຫຼາຍດີ. ເອົາມາ ໂອ້ ແຈ່ວນີ້ຄັກຫຼາຍ ໄດ້ເລື່ອງໄດ້ແລ້ວ. ເຂົ້າກັນເລີຍກັບໜໍ່ໄມ້ຫວານໆ. ຫໍ່ອີກກ່ອນ. ມັກຫໍ່ ມັກຫໍ່. ເບິ່ງເດີ ເອົາໜໍ່ໄມ້ກ່ອນ ໂຕທີ່ມັນພໍດີ ພໍດີຄຳ. ມັນໃຫຍ່ໂພດ ກິນບໍ່ໄດ້ເດ້ເນາະ. ເອົານ້ຳແຈ່ວລົງໄປ ນີ້ເນາະ ເຂົ້າປາກກ່ອນເນາະ. ສອງມືເລີຍ. ກິນແບບນີ້ກິນໄດ້ແຕ່ຄົນດຽວເລີຍ ກິນກັບໝູ່ບໍ່ໄດ້ລະ ສອງມືລຸຍເລີຍ. ຊ່ວງນີ້ຝົນຕົກ ໜໍ່ໄມ້ອອກໃໝ່ ຫວານໆ. ໂອ້ ເອົາລົງໄປລອຍກັນທຸກຄົນ ດຽວໂຄກລະ ເອົາເຂົ້າປຸ້ນລົງໄປລອຍກັນ. ໂອ້ ກິນເບິດບໍ່ນໍ ຫຼາຍເນາະ. ດັນ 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 ຈະປິດເບື້ອງ ຕື່ນເຕັ້ນໄປຫຍັງເນາະ. ມາ ມາກັບເຂົາ. ຝົນກໍຕົກເດ້ມື້ນີ້ ນີ້ ຕອນນີ້ກໍຍັງຕົກຢູ່ ຊ່ວງນີ້ຝົນຕົກເດ້. ແຕ່ຍາກມາຍາກ ບາງບ່ອນກໍນ້ຳຖ້ວມ. ກິນຜັກເກັ່ງໆເນາະ ເບິດລະ. ເຮຍໆ ບໍ່ວ່າກັນເດີ. ເອົາ ບໍ່ໄດ້ແກງໃຫ້ທຸກຄົນເບິ່ງ ວ່າຊິແກງລະມັນບໍ່ທັນລະ ກໍເລີຍເຮັດເມນູງ່າຍໆຊະເດີ. ໜໍ່ໃຫຍ່ໆເລີຍ ມີແຕ່ໜໍ່ທີ່ວ່າຢູ່ດິນຫັ້ນນະ ບໍ່ແມ່ນໜໍ່ຍາວໆເດ້ ໜໍ່ໃນດິນວ່າຊັ້ນ ບ້ານເຮົາຮ້ອງ ມັນຫວານເລີຍ. ມາລອງເດີ. ເຂົ້າປຸ້ນເບິດເກືອບເຄິ່ງໂລ. ເຂົ້າກັນດີ ແຈ່ວກະປິກັບຕົ້ມໜໍ່ໄມ້ ຂອງຄູ່ກັນວ່າຊັ້ນ. ບໍ່ເບິດເນາະທຸກຄົນເນາະ ຫຼາຍໂພດ. ຢາກອີກຢູ່ ອີ່ມລະ ແໜ້ນ ເພາະວ່າມັນກໍຫຼາຍ ໜໍ່ໄມ້ກໍເປັນໂລ. ກຳລັງຊ້ອມຊິເປັນນັກກິນ ເປັນໄດ້ບໍ່? ກິນໜ້ອຍດຽວກໍອີ່ມລະ. ເຜັດ. ນ້ຳຈາກບ້ານ. ເອົາທຸກຄົນ ຊ້ຳແລ້ວບໍ່ໄຫວ ອີ່ມ ແຕ່ຫາກຍັງແຊບຢູ່. ລາທຸກຄົນເນາະ ບັດນີ້ ລາພີ່ລານ້ອງກັນເດີ ເອົາໄວ້ເຈີກັນຄລິບໜ້າ. ກ່ອນປິດຄລິບກໍຢ່າລືມໄປມັກກັບກົດໄລ ຖືກໃຈກັບກົດແຊໃຫ້ເດີ ໃຫ້ຊ່ອງເຮົາມີກຳລັງໃຈໄດ້ເຮັດຄລິບຕໍ່ໆໄປເນາະ. ແລະທີ່ສຳຄັນ ຢ່າລືມໄປກົດຕິດຕາມໃຫ້ແດ່ເດີ. ໄວ້ພໍ້ກັນຄລິບໜ້າ ຂອບໃຈ.